ສະບາຍດີພໍ່ແມ່ພີ່ນ້ອງຕອນແລງໆເດີເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຕອນຄ່ຳຕອນແລງ. ມື້ນີ້ກໍໄດ້ມາຫາຄອບຄົວຂອງນ້ອງນົກໃຫ້ພີ່ນ້ອງ, ຫຼັງຈາກທີ່ເພິ່ນໄດ້ຢູ່ນີ້ກໍຫຼາຍມື້ເຕີບ, ບ່າວນົງກໍມາຢ້ຽມມາຢາມຖາມຂ່າວເພິ່ນຄືເກົ່າຄືເດີມ. ເພີ່ມເຕີມເພິ່ນຂະຫຍາຍຫ້ອງນອນ, ໄດ້ຍິນວ່າຂະຫຍາຍທີ່ຢູ່ທີ່ນອນ. ເປັນຈັ່ງໃດກໍຝາກເປັນກຳລັງໃຈແດ່ເດີ ໃຫ້ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ. ກົດຕິດຕາມ ກົດໄລ ກົດແຊ ກົດຕິດຕາມ, ກະລຸນາຢ່າຂ້າມໂຄສະນາໃຫ້ພີ່ນ້ອງ. ນີ້ທີ່ຢູ່ທີ່ນອນເພິ່ນ ເພິ່ນໄດ້ຂະຫຍາຍອອກ. ແຕ່ກ່ອນແຄມັນຊິຢູ່ທາງໜ້າເນາະ ຕຽງ, ເພິ່ນກໍໄດ້ປິດທາງນີ້ໄວ້ ແລ້ວກໍຂະຫຍາຍໄປທາງພຸ້ນ ເພື່ອຊິໄດ້ຢູ່ກັນກວ້າງຂວາງ ໃຫ້ພີ່ນ້ອງ ໃຫ້ມັນແບບສະດວກສະບາຍ ໝ່ອງມ້ຽນເຄື່ອງ ໝ່ອງອັນນີ້ແຫຼະເນາະ. ໂອ້ ພໍດີມານີ້ກໍເພິ່ນໄປຊື້ເຄື່ອງຊື້ຂອງ, ບ່າວນົງເອົາເງິນໃຫ້ ໃຫ້ພີ່ນ້ອງ. ພໍດີແມ່ເພິ່ນຢູ່ຕ່າງປະເທດ ມອບເງິນໃຫ້ ເພິ່ນກໍເລີຍຊື້ເຄື່ອງຊື້ຂອງຫຼາຍຢ່າງເລີຍ ໃຫ້ພີ່ນ້ອງ. ເສື້ອຜ້າອາພອນນີ້ແຫຼະ, ເສື້ອຜູ້ຍິງບ່າວນົງກໍບໍ່ເຄີຍຊື້ເສື້ອຜູ້ຍິງເນາະ, ເພິ່ນກໍໄປຊື້ເອງ, ກໍເລີຍເອົາເງິນໃຫ້ເພິ່ນຊື້ ໃຫ້ພີ່ນ້ອງ ກັບເສື້ອເດັກນ້ອຍຫຼາຍຊຸດເຕີບ ໃຫ້ພີ່ນ້ອງ. ບໍ່ ພີ່ນ້ອງບໍ່? ໂດຍ. ເພິ່ນແບບວ່າເພິ່ນເຄີຍເຫັນແລ້ວເພິ່ນເອົາໃຫ້. ໂອ້ ພວກສິ້ນພວກນີ້ຊື້ເນາະ. ຊື້ຫວດຊື້ນີ້ໃຫ້ນະ ຊື້ສາດນຳແດ່. ໂອ້ ຄັກໆໆໆ ໄປພີ່ນ້ອງ. ພໍດີເພິ່ນກໍຢາກໃຫ້ມັນດີຂຶ້ນແຫຼະ. ນີ້ຜ້າໄມ້ເຫ້ຍ ເພິ່ນຊື້ຜ້າໄມ້ກະຈາດສອງແຜ່ນ ເພິ່ນຊິມາປິດທາງໜ້ານີ້ແຫຼະ ໃຫ້ພີ່ນ້ອງ. ພໍດີແມ່ເພິ່ນຝາກເງິນໃຫ້ ບ່າວນົງກໍເລີຍມາມອບໃຫ້ຊ່ວງເຊົ້ານີ້ ແຕ່ກໍບໍ່ໄດ້ຖ່າຍ ບ່າວນົງພາໄປທຸລະ ໃຫ້ພີ່ນ້ອງ. ເພິ່ນກໍໄດ້ໄປຊື້ລຽບຮ້ອຍ ບໍ່ໄດ້ລີລໍໃຫ້ມັນຫຍຸ້ງຍາກ ເພິ່ນວ່າຊ່ຳນີ້. ດຽວມື້ໜ້າມື້ໃນເພິ່ນກໍຈັດການອີກ. ອ້າວ ສະບາຍດີອ້າຍຫຼ້າ. ສະບາຍດີ. ໂດຍ ສະບາຍດີຕອນແລງໆ. ປາດໂທ້ ເປັນຈັ່ງໃດຊີວິດການຢູ່ຄູ່ມື້ນີ້? ຮ້ອນເນາະ. ຮ້ອນ. ສະບາຍດີນ້ອງນົກ. ໂດຍ ສະບາຍດີ. ເມັດທອງມ່ານໃຫຍ່ ຈັກມື້ໃດຈັ່ງຊິອອກ. ລຸ້ນ ຍັງຈັນດີມາແມ່ ຈັນດີ. ພີ່ມານັ່ງໃກ້ໆພໍ່ພີ້. ພໍ່ບໍ່ໄດ້ຊື້ຂະໜົມໃຫ້ກິນບໍ່ມື້ນີ້? ໄປເມືອງຈົນເມື່ອຍ. ຊື້ແຕ່ໝາກກ້ຽງ. ຊື້ແຕ່ໝາກກ້ຽງ. ລອງສັງກະສີເດີລອຍເດີ. ສະບາຍດີ. ໂດຍ ສະບາຍດີ. ນ້ອງຈັນດີ ລູກສາວກົກຂອງເພິ່ນ. ລູກຫຼ້າກໍຊິຢູ່ໃນທ້ອງກໍບໍ່ຈັກ. ຍັງ ເພິ່ນວ່າ ແມ່ເພິ່ນຢາກໃຫ້ເອົາສາມຄົນ ເບິດຊ່ຳນີ້ແຫຼະ. ຖ້າເປັນໄປໄດ້ສາມຄົນ ຊ່ຳນີ້ແຫຼະ ໃຫ້ພີ່ນ້ອງ ບໍ່ໄດ້ຫຼາຍດອກ. ຄົນສະໄໝແຕ່ກີ້ແຮ່ງຫຼາຍເນາະ. ໂດຍ. ໂອ້ຍ ເກົ້າຄົນ 10 ຄົນກໍມີ. ອັນນີ້ສອງຄົນໜຶ່ງ ກໍຍັງວ່າຫຼາຍໃຫ້ກັນຢູ່. ໂອ້ຍ ໃຫ້ພີ່ນ້ອງ ເອົາຍັງຜູ້ໜຶ່ງ. ແມ່ເພິ່ນຢາກ ແມ່ຮັກນັ້ນແຫຼະ ເພິ່ນວ່າເອົາອີກຜູ້ໜຶ່ງກໍໄດ້. ຜູ້ໜຶ່ງ ເພາະວ່າແມ່ເພິ່ນຝາກຄວາມຫວັງສູງເລີຍເດ້. ເພິ່ນຮູ້ ແມ່ເພິ່ນຢູ່ຕ່າງປະເທດ ຮູ້ວ່າຜູ້ຊິເກີດມານີ້ແບບຊິສົມບູນສຸດ ແລ້ວກໍຊິສະຫຼຽວສະຫຼາດທີ່ສຸດ ເພິ່ນວ່າ. ເພິ່ນຮູ້ຄັກແນ່ ໃຫ້ພີ່ນ້ອງ ເພາະວ່າເພິ່ນກະ ເພິ່ນເປັນຄົນປະພຶດປະຕິບັດແດ່ ປະພຶດປະຕິບັດ ກໍວ່າເອີ້ນວ່າຄົນຢູ່ໃນສິນກິນໃນທຳຫັ້ນນະ ເພິ່ນກໍເລີຍຮູ້ສັດ ແບບວ່າ ຈັ່ງໃດແຫຼະ ເພິ່ນຮູ້ທາງຈິດວິນຍານນັ້ນແຫຼະເນາະ. ບ່າວນົງກໍຫວັງວ່າໃຫ້ເປັນລູກທີ່ດີ ທີ່ຮູ້ ແລະກໍສະຫຼາດ ຫາເງິນຫາຄຳລ້ຽງພໍ່ແມ່ໄດ້ນັ້ນແຫຼະ. ເພາະວ່າຈັ່ງໃດກໍນ້ອງຄົນທຳອິດເພິ່ນກໍບໍ່ສົມບູນປານໃດ ໃຫ້ພີ່ນ້ອງ ເພິ່ນກໍບອກໄດ້ໃສ່ຟັງຄືເກົ່າຫັ້ນແຫຼະ ຕ່າງແຕ່ບາງມື້ຊື່ໆ ໃຫ້ພີ່ນ້ອງນະ. ບາງມື້ກໍດີ ບາງມື້ກໍບໍ່ດີ. ແມ່ນ ກໍບໍ່ແມ່ນວ່າເພິ່ນບໍ່ດີຕະຫຼອດ ເພິ່ນກໍດີ. ມື້ນີ້ໄປຊື້ສັງກະສີບໍ່? ໂດຍ. ກັບໄມ້ກະຈາດເນາະ. ໂດຍ. ຊິໃສ່ເຮືອນຕົວນີ້ເດ້ເນາະ. ໂດຍ. ເພິ່ນຊິຕອກໃສ່ນີ້ ໃສ່ທາງຫຼັງກັບໃສ່ທາງໜ້າ. ແຕ່ທາງຫຼັງ ແລ້ວກໍທາງໜ້າ ຄັກໆໆ ມື້ໜ້າມື້ໃນກໍໃສ່ສັງກະສີ ບໍ່ຍາກດອກ ຊ່ວງນີ້ຝົນຍັງບໍ່ມີ ເພາະວ່າແມ່ເພິ່ນກໍຝາກເງິນມາມື້ນີ້ ພີ່ນ້ອງ ແມ່ຮັກເພິ່ນນັ້ນແຫຼະ ແມ່ຮັກເພິ່ນຝາກເງິນມາໃຫ້ເປັນດູແລຄອບຄົວນີ້ແຫຼະ ເພິ່ນວ່າ ຄັນຂາດເຫຼືອໃດກໍບອກແມ່ເພິ່ນ ພີ່ນ້ອງ ບັດເພິ່ນທ້ອງເພິ່ນກະຊິດູແລອີກເທື່ອໜຶ່ງ ແຕ່ຕອນນີ້ຊື້ເຄື່ອງຊື້ຂອງກຽມໄວ້ກ່ອນຫັ້ນນະ ເພາະວ່າມັນກະ ໂອ້ຍ ແຕ່ກໍຍັງບໍ່ຮູ້ມື້ຊິອອກອີ່ຫຼີເນາະ ຂ້ອຍກໍລຸ້ນ ອ້າຍຫຼ້າກໍລຸ້ນຄືກັນ ຍັງກາງຄືນນີ້ຮູ້ສຶກເຈັບໆປວດໆບໍ່? ໂດຍ ເຈັບໆ ເມື່ອຄືນນີ້ລາວວ່າເຈັບແຮງໆເລີຍເນາະ. ໂອ້ ອັນນ້ອງຈັນດີນີ້ອອກງ່າຍບໍ່? ງ່າຍ ສະແດງວ່າ ບໍ່ໄດ້ເຈັບ ບໍ່ໄດ້ຄັນອີກ. ຄົນທີສອງນີ້ຊິງ່າຍໄປພີ່ນ້ອງ ຫຼາຍຄົນກໍອວຍພອນໃຫ້ອອກງ່າຍຄ້ຳຄູນ. ສາທຸ. ເຫັນເພິ່ນອວຍພອນໃຫ້ຫຼາຍຄົນ ຫຼາຍຄົນອວຍພອນໃຫ້ອອກງ່າຍ. ດີນີ້ສະບາຍ. ອອກງ່າຍ ນ້ຳໜັກໄດ້ເນາະ ໂອ້ຍ ນະ ດີແລ້ວ ກໍເຫັນເພິ່ນວ່າລະ ຫຼາຍຄົນຄອມເມັນວ່າ ເປເຫຼັກນີ້ມັນບໍ່ເໝາະສຳລັບເດັກນ້ອຍແລກເກີດພຸ້ນນະ ຈັກແລ້ວ ບ່າວນົງກໍບໍ່ຮູ້ຄືກັນ ເຫັນແມ່ຮັກເພິ່ນບອກວ່າຊື້ໂລດ ຄັນບໍ່ໄດ້ໃຊ້ຊ່ວງເກີດກໍໃຊ້ຊ່ວງໃຫຍ່ໆພຸ້ນເນາະ. ໂດຍ. ເພາະວ່າມັນບໍ່ໄດ້ ບໍ່ຄືອັນຜ້າເດ້ ຄັນຜ້າເຮົາມັດຜ້າແລ້ວມັນຊິຫຸ້ມເນາະ. ໂດຍ. ມັນຕີງຈັ່ງຊີ້ບໍ່ໄດ້ເດ້ ຜ້າມັນຮັດຂຶ້ນ ອັນນີ້ມັນເປັນແບບແບນໆ ກໍເລີຍຢ້ານແບບເດັກນ້ອຍກິ້ງໄປກິ້ງມາເນາະ. ໂດຍ. ແຕ່ມັນກໍມີຕົວລັອກຢູ່ເນາະ ມັນມີເຫຼັກລັອກໄວ້ຢູ່. ມີຢູ່. ມັນມີເຫຼັກລັອກບໍ່ໃຫ້ມັນຕີງນະ ພີ່ນ້ອງ. ໂດຍ. ບາງຄົນກໍວ່າເດັກນ້ອຍມັນພະວາເດ້ ຄືແບບມັນຕົກໃຈຫັ້ນເດ້. ໂດຍ. ຕົກໃຈຍາມເຮົາກວຍໄປກວຍມາ ກະລອງເບິ່ງ ບັດນ້ອງໃຫຍ່ເດືອນສອງເດືອນ ນອນເປກໍໄດ້ເນາະ. ໂດຍ. ໂດຍ. ຊ່ວງທຳອິດກໍນອນນັ້ນກ່ອນ ນອນທຳມະດາກໍໄດ້ ແຕ່ສຳຄັນນີ້ຢ່າລືມພິທີເຮົາໄດ໋. ໂດຍ. ພິທີຕາມແມ່ເຮົາບອກນັ້ນແຫຼະ ມື້ເພິ່ນຄອດປຶບ ເອົາ ຕ້ອງຈື່ໄວ້. ຕ້ອງຈື່ໄວ້ ໂຮຍ ຄັນດີທີ່ສຸດກໍໂຮຍເກືອອ້ອມ ຫຍັງກໍເຂົາເອີ້ນ ໝ່ອງເຮົາອອກລູກຫັ້ນເດ້ ບ່ອນເຮົາ ບ່ອນຕູບຫັ້ນ. ບ່ອນຕູບ ໂຮຍໄວ້ກໍໄດ້ ໂຮຍອ້ອມໂລດ. ໂດຍ. ເອົາ ເຮົາກັນເບິດເດ້ ຄັນວ່າເລື່ອງກັນເນາະ. ໂດຍ. ແລ້ວກໍໃສ່ ມື້ຄືນນີ້ກໍໂຮຍ. ລາວໃຫ້ໂຮຍ ໂຮຍ ລາວເຊັດມາ. ໂຮຍໄວ້ກ່ອນບໍ່? ໂດຍ. ກໍດີຄືກັນ ຄັນມັນປ້ອງກັນໄດ້ ຫ້ວຍ ເຮົາກໍເຮັດໄວ້ລ່ວງໜ້າ ເພາະວ່າຈັ່ງໃດກໍເດັກນ້ອຍຢູ່ໃນທ້ອງເຮົາ ເຮົາແນມບໍ່ເຫັນເນາະ. ໂດຍ. ສິ່ງລຶກລັບເຮົາແນມບໍ່ເຫັນ ອັນນີ້ຄືຜູ້ເຖົ້າຜູ້ແກ່ພາເຮັດເນາະ. ໂດຍ. ຜູ້ເຖົ້າຜູ້ແກ່ ເຮັດຕາມເຂົາບອກ. ເຮັດຕາມຜູ້ເຖົ້າຜູ້ແກ່ເພິ່ນເຄີຍຮຽນຮູ້ ຜູ້ເຄີຍອາບນ້ຳຮ້ອນ ເຮົາກະເກີດໃໝ່ໄວລຸ້ນກະບໍ່ເຄີຍເຫັນ ຜູ້ເຖົ້າຜູ້ແກ່ເຄີຍສຶກສາຮຽນຮູ້ມາ ເຮົາກະປະຕິບັດເຮັດຕາມເພິ່ນ ມັນກະບໍ່ໄດ້ເສຍຫາຍຫຍັງດອກ. ປ້ອງກັນໄວ້. ມືຈັນດີ. ຫ້ວຍ ເປັນຫຍັງນະມືຈັນດີ ຄືເປັນຕຸ່ມໜອງໆ? ໄປຫາໜໍ່ໄມ້. ນ້ຳສຽບ. ນ້ຳປັກໃສ່. ນ້ຳປັກ ນ້ຳໜໍ່ໄມ້ຫັ້ນເນາະ. ໂດຍ. ແລ້ວກໍຊື້ຢາແລ້ວ ຊື້ຢາຕ້ານເຊື້ອໃຫ້ກິນ. ຊື້ຢາຕ້ານເຊື້ອ ເຈັບເດ້ເນາະ ເປັນນ້ຳໜອງ. ຈັ່ງໃດກະໃຫ້ກຳລັງໃຈຄອບຄົວເພິ່ນ ພໍ່ແມ່ພີ່ນ້ອງ. ຕອນນີ້ກະຖືວ່າໄດ້ເພີ່ມອີກ ເພິ່ນຂະຫຍາຍເຮືອນອອກແລ້ວ ກະຕ໊ອບນ້ອຍ ຂະຫຍາຍມາຫ້ອງໜຶ່ງ ໃສ່ສັງກະສີຄັກແນ່ ຝາໄມ້ກະຈາດສອງແຜ່ນ ຈົ່ງປ່ອງໄວ້ ອັນ ປ່ອງໜຶ່ງ ເພື່ອເຂົ້າອອກສະບາຍ ອີກຫ້ອງໜຶ່ງກໍປິດໄວ້ ຈັກຊິລົມຊິເຂົ້າທາງໃດເນາະ ຂາດແຕ່ພັດລົມໃຫ້ພີ່ນ້ອງ ມີພັດລົມກໍຄືເກົ່າແລ້ວ ບໍ່ມີໄຟ ຕໍ່ຈາກເຮືອນເພິ່ນໄດ້ບໍ່? ຮະ ຂໍຕໍ່ ສົມມຸດວ່າຊື້ສາຍໄຟມາ ຊື້ສາຍໄຟມາຍາວໆ ຂ້ອຍຊິເຮັດປັກໃຫ້ໄດ້ຢູ່ດອກ ໃຫ້ເພິ່ນສຽບປັກທາງເທິງ ແລ້ວກະດຶງລົງມາພີ້. ໄດ້. ວກໍຊື້ພັດລົມນ້ອຍ. ດຽວລອງຊິຖາມແມ່ເພິ່ນກ່ອນວ່າໂອເຄບໍ່ ປະມານ 30 ແມັດເນາະ ຮອດບໍ່? 30 ແມັດ ປະມານນີ້ແຫຼະ. ປັກແຖວນີ້ບໍ່? ປັກແຖວນີ້ ຫຼືທາງພຸ້ນ ປັກເຮືອນເພິ່ນ? ນີ້ ນີ້ເສົາ ເສົາໂຕກາງນີ້ ໂຕນີ້. ເສົາໂຕກາງ. ບໍ່ແມ່ນເດີ ໂຕນີ້ ໂຕພຸ້ນ. ໂຕພຸ້ນ ຂ້າງໃກ້ບັນໄດພຸ້ນເນາະ. ບໍ່ ນີ້ໂຕ ນີ້ໂຕ ກັບແອງ ນີ້ຕິດກັບແອງ. ໂອ້ ໂຕແອງພຸ້ນ. ສຽບແຕ່ພຸ້ນກໍຂຶ້ນເທິງເລີຍ ຂຶ້ນຕາມແອງພີ້. ໄດ້ປະມານ 30 ແມັດ ລອງຖາມແມ່ເພິ່ນກ່ອນ. ຊື້ສາຍໄຟ ຢ້ານບັດພຸ້ນ ບັດຈະອອກລູກ ບັດມັນຮ້ອນເດ້ເດັກນ້ອຍເນາະ. ໂດຍ. ເດັກນ້ອຍມັນຮ້ອນ ມັນກໍຮ້ອງໄຫ້ເພິ່ນແຫຼະ. ໄປພີ່ນ້ອງ ມື້ນີ້ກໍບໍ່ໄດ້ມີຫຍັງຫຼາຍ ມາຢ້ຽມຢາມຖາມຂ່າວເພິ່ນຊື່ໆ. ບໍ່ໄດ້ມາດົນ ມາຄູ່ມື້ຢູ່ດອກ ແຕ່ບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ຈັ່ງໃດກໍໂຄງການເຮືອນເພິ່ນກໍມີໃນອະນາຄົດ ຊ່ວງຫຼັງສົງການນັ້ນແຫຼະ ເພິ່ນວ່າຫຼັງສົງການ ສົງການແລ້ວຈັ່ງໄດ້ເຮັດເຮືອນໃຫ້ເພິ່ນ. ຊິປຶກສາຫາລືກັນອີກເທື່ອໜຶ່ງກັບທາງຊ່າງ ວ່າຊິເຮັດຈັ່ງໃດ. ກໍປຶກສາກັນແລ້ວ ກໍປຶກສາທາງແມ່ນຳ ເພິ່ນກໍ ເອົ້າ ມີຜູ້ໂທມາພໍດີ. ໂອເຄ ພໍ່ແມ່ພີ່ນ້ອງ ກໍຊິຈົບພຽງເທົ່ານີ້ກ່ອນ. ຂໍຂອບໃຈ ຂອບພະຄຸນຫຼາຍໆເດີ. ເອົ້າ ອ້າຍຫຼ້າ ເບິດສູ່ຄູ່ສູ່ຄົນ ສະບາຍດີ. ສະບາຍດີ.